ບໍ່ຟ້າວ ເອົາປັກໄວ້ທາງໜ້າກໍໄດ້ເດີ ສີເມືອງວາງໃຫ້ເພິ່ນຢາຍນຳໂລດ ເຮົາຊິໄດ້ຟັງທຳມະ ເວລາແຮງໜ້ອຍ ເອົາວາງໄວ້ທາງໜ້າຊຸມເພິ່ນແຫຼະ ບໍ່ພາກັນຢາຍກໍຢ່າ ຟັງທຳມະ ຍາບອກແລ້ວ ໃນຊ່ວງເພິ່ນເທສະນາທຳ ບໍ່ໃຫ້ຢາຍນ້ຳປານະ ໃຫ້ຢາຍຊ່ວງເຮົາເບຣກ 5 ນາທີ 10 ນາທີ ອັນນີ້ແຫຼະ ໃຫ້ເຮົາເຂົ້າໃຈເລື່ອງການເວລາ ເວລາສັງສັນ ເວລານອນນອນ ເວລາປະຕິບັດປະຕິບັດ ອັນນີ້ແຫຼະ ເຮົາບໍລິຫານຊີວິດຂອງເຮົາໃຫ້ຮູ້ຈັກຄຳວ່ານາທີ ໜ້າທີ່ຂອງຄວາມເປັນພໍ່ແບບໃດ ເປັນແມ່ແບບໃດ ເປັນລູກແບບໃດ ເປັນພະແບບໃດ ເຮົາຈຶ່ງຈະປະຕິບັດຕົນໄດ້ຢ່າງບໍ່ຜິດພາດ. ເອົາ ພາກັນຟັງທຳຕໍ່ໄປ ບໍ່ພາກັນປາກ ບໍ່ພາກັນລົມເດີ ໄປຫ້ອງນະ ບໍ່ພາກັນຮ້ອງເດີ ຫຼານນ້ອຍເດີ ບໍ່ໃຫ້ປາກ ບໍ່ໃຫ້ລົມກັນ ບອກກັນແດ່ ມັນຊິລົບກວນຄົນອື່ນ ກະເປັນການໃຫ້ທຳມະເປັນທານຈາກພໍ່ແມ່ຄູອາຈານຫຼາຍອາຫຼາຍອົງ ຍາຈຶ່ງຢາກຝຶກເອົາໃຫ້ພະເຮົາມີຄວາມຮູ້ຄວາມສາມາດກ້າສະແດງອອກ ຈຶ່ງຮູ້ວ່າທຳມະຄືຫຍັງ ແລະເຮົາຈຶ່ງຈັດງານປະຕິບັດທຳໄດ້. ຄັນເຮົາບໍ່ເຂົ້າໃຈໃນເບື້ອງຕົ້ນ ຢາກຈັດງານປະຕິບັດກໍບໍ່ເປັນບໍ່ໄດ້ແຫຼະ ເພາະເຮົາບໍ່ຮູ້. ເພາະສະນັ້ນສະຖານທີ່ນີ້ເປັນປີທຳອິດ ແລະໄດ້ລອງປະຕິບັດລອງເບິ່ງຈັກສີ່ຄືນຫ້າມື້ ວ່າຈະໄດ້ຄຸນນະພາບ ຫຼື ປະລິມານ. ຖ້າໄດ້ຄຸນນະພາບຖືວ່າ ໂອ້ ເຮົານີ້ໄດ້ກຳໄລ ໄດ້ກຳໄລທີ່ໄດ້ມາປະພຶດປະຕິບັດ ໄດ້ສ້າງຄຸນງາມຄວາມດີ. ຄັນວ່າມາແລ້ວ ສຽງປາກ ສຽງອົນ ສຽງລົມ ສຽງອຶກກະທຶກ ໂອ້ ປີໜ້າບໍ່ຈັດແຫຼະ. ໄດ້ຊື່ວ່າງານປະຕິບັດທຳ. ປະຕິບັດທຳນີ້ສຳຄັນໃດ໋ ສຳຄັນກວ່າໂຮງຮຽນມະຫາໄລອີກ. ອັນນີ້ເປັນມະຫາໄລຕົວຈິງແມ່ນຫຍັງ ເປັນໂຮງຮຽນອັນຍິ່ງໃຫຍ່ໃນຊີວິດ. ບາງຄົນກຸ້ມອົກກຸ້ມໃຈ ມີບັນຫາເລື່ອງລາວເກີດຂຶ້ນໃນຊີວິດ ໃນຄອບໃນຄົວ ຫາທາງອອກບໍ່ພໍ້ບໍ່ພົບ ໄປຫາຜູ້ໃດເປັນທີ່ເພິ່ງດ້ານຈິດໃຈບໍ່ມີ. ຈຶ່ງວ່າເມື່ອເຮົາຫິວນ້ຳຫິວຫຍັງ ເດີນທາງໄປພໍ້ນ້ຳ ຈຶ່ງໄດ້ດື່ມນ້ຳ. ອັນນີ້ກໍຄືກັນ ເຮົາມີບັນຫາຕ່າງໆ ກຸ້ມອົກກຸ້ມໃຈ ເມື່ອໄດ້ມາຮອດຈຸດນີ້ ໄດ້ຟັງທຳມະ ໄດ້ທັງປັນຍາ ໄດ້ທັງຄວາມສຸກ ໄດ້ທັງບຸນກຸສົນ ໄດ້ສົມມັກສົມປາດຖະໜາ ສົມຊື່ວ່າມາຖືກທີ່ຖືກທາງຖືກບຸກຄົນ. ເພາະສະນັ້ນ ການຈະໄດ້ຟັງທຳມະຫາຍາກໃດ໋ ຍາກບໍ່ແມ່ຍ່າ? ຮະ ຕອບດູ ຍາກຢູ່ບ່ອນໃດ? ເອົາ ລອງອະທິບາຍ ຍາກຢູ່ບ່ອນໃດ? ທາງແມ່ຂາວເດ້ ຍາກຢູ່ບ່ອນໃດ? ການໄດ້ຟັງທຳມະນີ້ຍາກບໍ່? ຍາກ ແຕ່ມັນຍາກຢູ່ບ່ອນໃດມັນຍາກ? ຍາກຢູ່ບ່ອນ ເອົາ ແຖວນັ້ນເດ້ ແຖວກອງປະທຸມວັນເດ້ ມາແຕ່ໃສນີ້ອອກ ລອງຕອບລອງເບິ່ງ ຍາກບໍ່ ການທີ່ຈະໄດ້ຟັງທຳມະ? ຍາກໃດ໋ ຍາກອີ່ຫຼີ. ໜຶ່ງ ຫາຜູ້ທີ່ຈະສະແດງທຳຍາກ ແລະ ຫາຜູ້ທີ່ຈະຟັງທຳ ຫຼື ມັກຟັງທຳມະກໍຍາກອີກ. ເພາະສະນັ້ນ ບາງເທື່ອຍາດໂຍມຢາກຟັງທຳມະ ແຕ່ພະບໍ່ມັກສະແດງທຳກໍມີ ຫຼື ພະຢາກສະແດງທຳ ແຕ່ວ່າຍາດໂຍມບໍ່ມັກຟັງທຳມະກໍມີ ມັນເລີຍຍາກ. ແຕ່ວ່າເມື່ອທັງສອງຝ່າຍຢາກສະແດງທຳ ຢາກຟັງທຳ ນີ້ມັນຫາຍາກຈຸດນີ້. ເພາະສະນັ້ນ ຍາຈຶ່ງເຫັນວ່າເປັນການດີ ເປັນການເໝາະ projects for all lay peoples in this village and this district come and practice together. ຈຶ່ງໃຫ້ມີການເປີດໂອກາດຈັດງານປະຕິບັດ ໃຫ້ເຮົາທີ່ຢູ່ໃກ້ຢູ່ໄກໃນເມືອງນີ້ແຫຼະ ມາຮ່ວມປະພຶດປະຕິບັດທຳນຳກັນ ເຮົາຈຶ່ງເປັນບຸນເປັນກຸສົນ. ຢ່າເຊື່ອວ່າເຮົານີ້ມີບຸນເກົ່າ. ມີບໍ່ບຸນເກົ່າ? ມີ. ແລະ ເຮົາມາພົບກັນແບບນີ້ເປັນເລື່ອງບັງເອີນບໍ່? ບໍ່ແມ່ນເລື່ອງບັງເອີນ, ລ້ວນແລ້ວເປັນຜູ້ມີບຸນແຕ່ຊາດຫົນຫຼັງ ອະດີດຕະຊາດທີ່ໄດ້ບຳເພັນ ເຄີຍເຮັດເຄີຍທຳແບບນີ້ແຫຼະ. ເຄີຍເຮັດເຄີຍສ້າງບຸນກຸສົນມານຳກັນ, ບຸນເຫຼົ່ານັ້ນຈຶ່ງຈະໃຫ້ຜົນ. ບຸນນັ້ນໃຫ້ຜົນແນ່ນອນ, ຈະໃຫ້ຢູ່ໜຶ່ງ ອາດຈະໃຫ້ຊ້າ ຫຼື ໃຫ້ໄວ ແລ້ວແຕ່ຜົນຂອງບຸນໃດ. ບໍ່ແຕກຕ່າງຈາກຕົ້ນໄມ້ແຕ່ລະຕົ້ນ ແຕ່ລະຕົ້ນແມ່ນບໍ່? ປູກຕົ້ນໄມ້ ຢ່າງເຊັ່ນວ່າເຮົາປູກກົກໝາກມີ ໝາກມ່ວງ ປູກພ້ອມກັນໃຫ້ຜົນຕ່າງກັນໃດ ແມ່ນບໍ່? ບຸນກໍຄືກັນ, ບາງເທື່ອເຮົາໃຫ້ທານ ທານ ທານ ທານ, ບາງເທື່ອຜົນຂອງການໃຫ້ທານຊ້າກໍມີ, ບາງເທື່ອເຮົາຮັກສາສິນ ອານິສົງຂອງການ ຜົນບຸນຂອງການຮັກສາສິນໃຫ້ກວ່າທານກໍມີ. ເອົາມາພາວະນາແບບນີ້ ອົບຮົມສິນ ອົບຮົມສະມາທິ ອົບຮົມປັນຍາຂອງຕົນ, ບຸນໃຫ້ຜົນໄວທັນທີແມ່ຍ່າ. ອັນນີ້ແຫຼະຈຶ່ງວ່າໃຫ້ເຮົາທຳບຸນແລ້ວຢ່າລືມສ້າງກຸສົນຟັງທຳມະ. ເຮົາຮັກສາສິນແລ້ວຢ່າລືມຈະເລີນສະມາທິ ທຳຈິດໃຈຂອງຕົນໃຫ້ຕັ້ງໝັ້ນເປັນຄຸນງາມຄວາມດີ. ເຮົາລອງສັງເກດ ຕົ້ນໄມ້ ຖ້າຮາກມັນບໍ່ແໜ້ນ ຖືກພາຍຸພັດນີ້ຫັກໂຄ່ນໄດ້ເດ້. ຈິດໃຈຂອງຄົນເຮົາກໍຄືກັນ, ເມື່ອບໍ່ມີສະມາທິ ບໍ່ມີຫຼັກໝັ້ນ, ເມື່ອມີຄົນມາເວົ້າໃຫ້ນິນທາສັນລະເສີນ ກໍຍິນດີເສຍອົກເສຍໃຈ, ເອົາຄຳຂອງເຂົາມາເກັບໄວ້ໃນໃຈຕົນເອງ, ເລີຍຫາຄວາມເປັນຕົວຕົນບໍ່ໄດ້, ເລີຍບໍ່ມີຫຼັກໝັ້ນ, ຫາຕົນເພິ່ງຕົນບໍ່ໄດ້. ເພາະສະນັ້ນ ເຮົາມາມື້ນີ້ ເຮົາຈະໄດ້ເພິ່ງຕົນ ເພິ່ງທຳ ແລ້ວເຮົາຈະມີຄຳວ່າອະທິຖານບາລະມີ. ບາລະມີຄືຄວາມດີ ຄວາມດີຄວາມງາມ ເປັນບຸນວາສະໜາບາລະມີຂອງຕົນ. ແຂ່ງເຮືອ ແຂ່ງລົດ ແຂ່ງຫຍັງແຂ່ງໄດ້, ແຕ່ວ່າແຂ່ງບຸນບາລະມີນີ້ແຂ່ງໄດ້ບໍ່? ບໍ່ໄດ້ເດ້. ນີ້ບາງເທື່ອລູກຫຼານນີ້ ຈົວກໍດີ ຈົວກໍຕາມ ຈົວນ້ອຍ ຫຼື ຍາຄູຍາພໍ່ກໍຕາມ ຫຼື ຊຸມເຮົາກໍຕາມ, ບາງຄົນນະ ເຂົາສະສົມບຸນມາຫຼາຍເດ້, ບາງເທື່ອຫຼາຍກວ່າຍາມກໍມີ, ແຕ່ວ່າບຸນຂອງເຂົາຍັງບໍ່ທັນໃຫ້. ຄ້າຍໆ ແບບຄົນທຸກຍາກລຳບາກ ອາດຈະຟ້າວຕັດສິນເຂົາເປັນຄົນບໍ່ດີໄດ໋. ຖ້າໄປຊື້ເລກຖືກຫວຍ ບຸນພິກຊີວິດເປັນເສດຖີທັນທີໄດ໋ນະ. ອັນນີ້ແຫຼະ ເຮົາຢ່າຟ້າວດູຖູກກັນນະ, ໃຫ້ເຮົາມີເມດຕາຕໍ່ກັນ. ສັບເພສັດຕານີ້ເພິ່ນແຜ່ເມດຕາ ລ້ວນແລ້ວມີຄວາມໝາຍ ສັດທັງຫຼາຍທັງປວງທີ່ເປັນເພື່ອນເກີດແກ່ເຈັບຕາຍທັງໝົດທັງສິ້ນ. ບໍ່ໃຫ້ມີເວນແກ່ກັນແລະກັນ, ບໍ່ໃຫ້ບຽດບຽນເຊິ່ງກັນແລະກັນ, ບໍ່ໃຫ້ມີຄວາມທຸກກາຍທຸກໃຈ, ໃຫ້ຮັກສາຕົນເອົາໄວ້ ທາງກາຍກໍດີ ທາງໃຈກໍດີ ເພື່ອພົ້ນຈາກທຸກໄພທັງປວງ. ແມ່ນບໍ່ແມ່ຍ່າ? ຄັນເຮົາບໍ່ມີເມດຕາຕໍ່ກັນແລ້ວ ຄອບຄົວກໍຕາມ ບ້ານເມືອງກໍຕາມ ຕະຫຼອດເຖິງປະເທດຊາດ ຂາດຄວາມສະຫງົບເລີຍ. ເພາະສະນັ້ນເມດຕານີ້ເປັນທຳຄ້ຳຈູນໂລກໃຫ້ເກີດຄວາມສະຫງົບສຸກ. ເມື່ອຄົນມີເມດຕານີ້ ໂອ້ ມັນມີເມດຕາອີ່ຫຼີໃດ໋, ເມດຕາອີ່ຫຼີ ອີ່ຕົນສົງສານ, ຈະບໍ່ຮ້າຍ ບໍ່ດ່າ ບໍ່ໂກດ ບໍ່ບຽດບຽນພະຍາບາດເຂົາ, ມີແຕ່ເມດຕາເຂົາໄວ້. ແມ້ແຕ່ສັດຕູໄດ້ຍັງເມດຕາ. ຢ່າງເຊັ່ນພະພຸດທະເຈົ້າເມດຕາຕໍ່ພະເທວະທັດ, ທັງໆທີ່ພະເທວະທັດປອງຮ້າຍພະຍາບາດ ເຈົ້າກໍຍັງເມດຕາເອົາ. ຄັນວ່າພະເທວະທັດນີ້ບໍ່ບວດ ພະເທວະທັດແຮ່ງຊິໜັກກວ່າເກົ່າ. ແຕ່ວ່າພະເທວະທັດນີ້ໄດ້ບວດແລ້ວ ເພິ່ນກໍຍັງເມດຕາເອົາ ຈຶ່ງເປັນກຳອະນຸໂລມຂອງພະເທວະທັດ. ເພາະສະນັ້ນເຮົານີ້ມາຝຶກຕົນ ຝຶກຈິດ ຝຶກໃຈຂອງຕົນ ເພື່ອໃຫ້ຮູ້ຈັກຄຳວ່າ ສັດຈະທຳຂອງຊີວິດຄືຫຍັງ? ຍັງຈະຊິຖາມ ຄັນເຮົາບໍ່ມີງານປະຕິບັດທຳແບບນີ້ ເວລາເຮົາໃກ້ຈະຕາຍ ໃກ້ຈະສິ້ນຊີວິດ ສິ້ນລົມຫາຍໃຈ ເຮົາຈະນຶກເຖິງອັນໃດເປັນສິ່ງທຳອິດ ປະການທຳອິດ? ສົມມຸດວ່າເຮົາບໍ່ເຄີຍມາປະຕິບັດແບບນີ້ ເຮົາຈະບໍ່ຮູ້ຫັ້ນເນາະ ວ່າເຮົາຈະນຶກເຖິງຫຍັງ. ບາງຄົນປ່ອຍວາງບໍ່ເປັນ ນຶກເຖິງຊັບສິນເງິນທອງ ລູກຫຼານ ຊັບມໍລະດົກຕ່າງໆ ເປັນຫ່ວງນັ້ນເປັນຫ່ວງນີ້ ຈິດຜູກພັນ ຈິດຕິດຢູ່ໃນຫັ້ນ ຕາຍໄປບໍ່ໄດ້ໄປສະຫວັນເດ້ແມ່ຍ່າ. ອັນນີ້ແຫຼະເພິ່ນຈຶ່ງໃຫ້ເຮົາມາຝຶກ ມາວາງ ມາລະ ຝຶກອາລົມທີ່ມັນເສົ້າໝອງ ບໍ່ໃຫ້ໂສກເສົ້າ ກັງວົນກັບເລື່ອງລາວທີ່ຜ່ານພົ້ນໄປ ບໍ່ໃຫ້ກັງວົນພະວົງກັບອະນາຄົດ ໃຫ້ຝຶກໃຈຂອງຕົນຢູ່ກັບເນື້ອກັບຕົວກັບປັດຈຸບັນ. ເມື່ອເວລາເຮົາໃກ້ຈະຕາຍ ໃຈຜ່ອງໃສ ນຶກເຖິງຄຸນງາມຄວາມດີ ນຶກເຖິງສິນທຳ ນຶກເຖິງພະພຸດທະເຈົ້າ ມີຄວາມສຸກເບີກບານຂຶ້ນມາ ຕາຍປຶບ ໄປສະຫວັນເລີຍແມ່ຍ່າ. ສະຫວັນນີ້ເຂົາບໍ່ໄດ້ຖືພາໃດ ຕາຍໄປເກີດເປັນມະນຸດ ເໝືອນກັບເຮົານອນແລ້ວຕື່ນຂຶ້ນ ລັກສະນະນັ້ນ. ໄມ້ກໍຍັງໝົດ ຖ່ານຫາໄມ້ມາເລີຍ ເອົາຖ່ານມາເລີຍ. ນີ້ແຫຼະ ເທວະດາ ເທວະດາ ຫາໄມ້ເອົາຖ່ານມາເລີຍ. ເບິ່ງເອົາສຽງຕົວໜຶ່ງ ຍັງ 2 ຂີດຢູ່ເດ້. ໜຶ່ງ ສອງ ເທວະດາເຂົານະ ຈະບໍ່ແກ່ບໍ່ເຈັບ ແຕ່ວ່າຕາຍຄືກັນ. ເທວະດາເຂົາຈະໜຸ່ມຕະຫຼອດການ. ເອົາລອງໃສ່ເບິ່ງ ໂຕເປັນເດັງ ທຳໄມເປັນເດັງ? ໜຶ່ງ ສອງ ເທວະດານີ້ເຂົາບໍ່ໄດ້ແກ່ເຈັບຄືເຮົາໃດ. ເທວະດານີ້ຖືວ່າຕາຍຄືກັນ. ຖ້າວ່າເຂົາຍັງມີບຸນ ເຂົາກໍລົງມາເກີດມາເປັນມະນຸດ. ຄັນວ່າເຂົາຍັງມີກຳກໍຕ້ອງຊົດໃຊ້ກຳຂອງເຂົາ. ເພາະສະນັ້ນເຮົານີ້ມີກຳເປັນຂອງຕົນ, ມີກຳເປັນຜູ້ໃຫ້ຜົນ, ມີກຳເປັນແດນເກີດ, ມີກຳເປັນຜູ້ຕິດຕາມ. ຈະເຮັດດີຫຼືເຮັດຊົ່ວກໍຕາມ, ກຳເຫຼົ່ານັ້ນກໍປຽບເໝືອນກັບເງົາກັນ. ເມື່ອອົບຮົມເຂົ້າຫຼາຍໆແລ້ວ, ປັນຍາມັນເກີດຂຶ້ນ, ປັນຍາເກີດຂຶ້ນ, ອິນຊີແກ່ກ້າ, ຕັດກິເລດເລີຍແມ່ຍ່າ, ປຶດໄປເລີຍ. ເປັນພະອະລະຫັນ. ເພາະສະນັ້ນການປະຕິບັດທຳນີ້ມັນບຸນຫຼາຍອີ່ຫຼີແມ່ຍ່າ, ທານສູ້ຍັງບໍ່ໄດ້, ສິນກໍຍັງສູ້ບໍ່ໄດ້, ແຕ່ວ່າເຮົາຄວນເຮັດເອົາທັງທານ ທັງສິນ ທັງພາວະນາ. ພະພຸດທະເຈົ້າຈຶ່ງບໍ່ໃຫ້ດູຖູກດູໝິ່ນບຸນພຽງເລັກນ້ອຍ, ຈຶ່ງປຽບເໝືອນກັບຢົດນ້ຳ. ເນກຂັມມະອອກບວດໄດ້ໃຊ້ເງິນບໍ່? ບຳເພັນປັນຍາໄດ້ໃຊ້ເງິນບໍ່? ບຳເພັນຄວາມພຽນໄດ້ໃຊ້ເງິນບໍ່? ບຳເພັນຂັນຕິ ສັດຈະ ອະທິຖານ ເມດຕາ ອຸເບກຂາ ໃຊ້ເງິນບໍ່? ບໍ່ໄດ້ໃຊ້. ບາງຢ່າງກໍໃຊ້ ແຕ່ກໍບໍ່ໄດ້ໃຊ້, ເລິກໆແລ້ວບໍ່ໄດ້ໃຊ້ເນາະແມ່ຍ່າ. ອັນນີ້ແຫຼະ ເຮົາມາບຳເພັນເອົາຄຸນນະທຳ, ເອົາຄຸນງາມຄວາມດີ, ບໍ່ໄດ້ເສຍເງິນ. ບາງຢ່າງກໍເສຍເງິນເພື່ອໃຊ້ຈ່າຍໃຫ້ເກີດປະໂຫຍດ. ຢ່າງເຊັ່ນເຮົາມາໂມແບບນີ້ ເພື່ອຈະໄດ້ສ້າງທາງເບຕົງ, ສ້າງທາງກໍໄດ້ບຸນ 24 ຊົ່ວໂມງພຸ້ນເດ້. ທັງກາງເວັນກາງຄືນ 24 ຊົ່ວໂມງ. ນີ້ແຫຼະ ເຮົາຈຶ່ງພິກຊັບພາຍນອກເປັນອະລິຍະຊັບ, ຊັບອັນປະເສີດທີ່ຕິດຕາມໂຕເຮົາໄປ. ໝາຍຄວາມວ່າເຮົາເຂົ້າໃຈວ່າ ເງິນທອງແກ້ວແຫວນຂອງນອກກາຍເຮົາ ມັນຕິດຕາມໂຕເຮົາໄປບໍ່ໄດ້, ເຮົາຈຶ່ງໝູນຊັບເຫຼົ່ານັ້ນເອົາມາໂມເອົາມາທານ, ຈຶ່ງຈັດເປັນທານະບາລະມີ, ແມ່ນບໍ່? ທານເລືອດເນື້ອກໍໄດ້, ກໍເປັນທານະອຸປະບາລະມີ. ນີ້ຄືເຮົາມາຫົ່ມຂາວມື້ນີ້ ເປັນເນກຂຳມະບາລະມີໃດ໋. ບຸນຫຼາຍອີກ ອອກບວດຊົ່ວຄາວຄືນໜຶ່ງສອງຄືນພຸ້ນ ຈົນງານເລີ່ມແຕ່ວັນທີ 15 ຈົນເຖິງປັດຈຸບັນຍັງເຫຼືອອີກຄືນໜຶ່ງແຫຼະ ຄືນໜຶ່ງກັບສອງມື້ເນາະ. ເຮົາມາບຳເພັນບາລະມີນຳກັນໄດ໋ນີ້ ທັງປັນຍາ ທັງຄວາມພຽນ ທັງຂັນຕິ ສັດຈະ ອະທິຖານ ເມດຕາ ມັນຈຶ່ງລວມກັນມາເປັນຕະບະເດຊະ ເປັນພະລະວະປັດໄຈ ລວມລົງຢູ່ໃນສິນ ໃນຈິດໃຈຂອງເຮົາຕັ້ງໝັ້ນ ເຮົາປາດຖະໜາເອົາເລີຍແມ່ຍ່າ. ຄົນຈະເປັນເສດຖີໄດ້ເພາະຫຍັງແມ່ຍ່າ? ຄົນຈະເປັນເສດຖີໄດ້ກໍເພາະບຸນ. ຮາໂລ ຄົນຈະເປັນພະອະລະຫັນໄດ້ກໍເພາະບຸນ, ຄົນຈະເປັນພະພຸດທະເຈົ້າໄດ້ກໍເພາະບຸນ. ເພາະສະນັ້ນ ສຸໂຂ ປຸນຍັດສະ ປູຈະໂຍ ປຸນຍານິ ປະລະໂລກັດສະມິງ ປະຕິດຖາ ໂຫນຕິ ປານິນັງ. ແປໃຈຄວາມວ່າ ການສະສົມບຸນນຳຄວາມສຸກມາໃຫ້ໃນຊາດນີ້ ແລະ ຊາດຕໍ່ໆໄປ. ຖືກຕ້ອງບໍ່ແມ່ຍ່າ? ຖ້າມັນຖືກແລ້ວ ເຮົາຈະຄວນໃຊ້ຊີວິດຂອງຕົນແບບໃດ? ອັນນັ້ນຂຶ້ນກັບເຮົາຕໍ່ໄປໃດ໋. ຖ້າຈະເວົ້າເຖິງຄຳສອນຂອງພະພຸດທະເຈົ້າແລ້ວ ຕະຖາຄົດເປັນພຽງແຕ່ບອກທາງໃຫ້ເທົ່ານັ້ນ. ສ່ວນການປະພຶດປະຕິບັດຂຶ້ນກັບເຮົາເອງ. ຖືກຕ້ອງແມ່ນບໍ່ແມ່ຍ່າ? ເພາະສະນັ້ນເຮົາຕ້ອງເພິ່ງຕົນເພິ່ງທຳ. ຄືຍ່າເອງກໍເພິ່ງຕົນ ເພິ່ງແບບໃດ? ເພິ່ງສະຕິ ເພິ່ງປັນຍາ ເພິ່ງທຳມະ ເອົາທຳມະ ໂອປະນະຍິໂກ ນ້ອມມາໃສ່ຕົນ ພິນິດພິຈາລະນາ ໃຫ້ມັນເກີດປັນຍາ. ເກີດແລ້ວ ໂອ້ ແບບນີ້ຄືຍ່າກ່າວມາແຫຼະ ບຳເພັນເນກຂຳມະ ບຳເພັນສິນ ບຳເພັນປັນຍາ ວິລິຍະ ຂັນຕິ ສັດຈະ ອະທິຖານ ບໍ່ໄດ້ໃຊ້ເງິນຄຳມາຊ່ວຍເມຍ. ອັນນີ້ແຫຼະ ເພາະສະນັ້ນການຕັ້ງໃຈຟັງນີ້ໄດ້ປັນຍາ, ພິນິດພິຈາລະນາກໍໄດ້ປັນຍາ, ມາປະພຶດປະຕິບັດກໍໄດ້ປັນຍາ. ເພາະສະນັ້ນໃຫ້ເຮົາເຂົ້າໃຈຕາມຄວາມເປັນຈິງ. ເວລາມາກໍ 10 ໂມງຕົງພໍດີແມ່ຍ່າ. ເອົາຕໍ່ບໍ່ 5 ນາທີ ຫຼືຈັ່ງໃດ? ໃສ່ງານນ້ອງເພິ່ນ ເພິ່ນວ່າຊິເວົ້າຈັກ 5 ນາທີວ່າຊັ້ນ. ມື້ເຊົ້າຍັງມີຢູ່ໃດ໋ ຈັກສອງອົງແມ່ຍ່າ. ນີ້ ໄດ້ຟັງທຳມະເປັນການຫາຍາກອີ່ຫຼີແມ່ຍ່າ. ເພາະສະນັ້ນ ປີໜ້າຍັງຊິຈັດງານອີກ. ໃຫ້ເຮົາບໍ່ຟ້າວຕາຍເດີແມ່ຍ່າ ມີເດີແມ່ຍ່າ ໃຫ້ເຮົາປະພຶດປະຕິບັດທຳແບບນີ້ຕໍ່ໄປເລື້ອຍໆ. ພະພຸດທະເຈົ້າເພິ່ນບອກແບບນີ້ ບາງຄົນຢາກມີຄວາມສຸກ ຈຶ່ງທ່ຽວໄປທ່ຽວຢູ່ໄກ ຕ່າງຖິ່ນຕ່າງບ້ານ ຕ່າງເມືອງຕ່າງແຂວງ ຍັງມີຄວາມທຸກຄືເກົ່າ ສຸດທ້າຍກະ ພະພຸດທະເຈົ້າຈຶ່ງຕັດວ່າ ຜູ້ປະພຶດທຳຢູ່ເປັນສຸກ. ແມ່ນຄວາມເພິ່ນແມ່ຍ່າ ບໍ່ໄດ້ໄປທ່ຽວໃຫ້ໝົດເງິນໝົດຄຳ. ເບິ່ງເອົາໄມ້ນັ້ນແຫຼະ ມັນເກີດເປັນນ້ຳຕູ້ແມ່ຍ່າ. ເຮົາມາແບບນີ້ ບໍ່ໄດ້ໄປທ່ຽວ ຢູ່ບ່ອນເກົ່າ ເບິ່ງລົມຫາຍໃຈ ເຮົາເບິ່ງເປັນນະ ມັນມີຄວາມສຸກແມ່ຍ່າ. ເມື່ອເຮົາເຮັດເປັນ ປະພຶດທຳ ປະພຶດຢູ່ໃນກາຍວາຈາໃຈ ເຮົາມາວັດ ວັດທຳມະບໍ່ໄດ້ຢູ່ທີ່ວັດເດ້ແມ່ຍ່າ ແມ່ນບໍ່ແມ່ຍ່າ? ຂໍຈັກ 3 ນາທີເດີ ຊິສະຫຼຸບໃຫ້ຟັງ. ວັດນີ້ບໍ່ໄດ້ຢູ່ ທຳມະບໍ່ໄດ້ຢູ່ທີ່ນຳຍາຄູຍາຊາ ຫຼືຢູ່ທີ່ວັດ ແຕ່ວ່າເຮົາມາວັດນີ້ມາເພື່ອວັດກາຍຂອງເຮົາ ວັດວາຈາຂອງເຮົາ ວັດໃຈຂອງເຮົາ. ບາງຄົນກາຍຍັງແຂງກະດ້າງ ຍັງນັ່ງສະມາທິບໍ່ເປັນ ຍັງບໍ່ເຄີຍອ່ອນນ້ອມຖ່ອມຕົນ, ກິລິຍາມາລະຍາດຍັງແຂງຢູ່, ເຮົາຈຶ່ງມາວັດໃຫ້ມັນອ່ອນ. ວາຈາກໍ